ະບາຍດີໝົດທຸກຄົນ, ມື້ນີ້ຈະພາມາເຮັດແກງໜໍ່ເນາະ, ກໍຈະມີຍອດບັກອຶທີ່ເຮົາລ້າງແລ້ວ, ໜໍ່ບົງຫວານ, ບັກແຂ້ງເນາະ, ບັກເຜັດລູກໂດດ, ແລ້ວກໍເຫັດທີ່ເຮົາຫາມາ, ແລ້ວກໍມີໝາກເຜັດໃຫຍ່ຊອຍ, ມີໃບຢານາງ ແລ້ວກໍເຂົ້າເບືອທີ່ເຮົາໝ່າໄວ້, ແລະ ຍອດຜັກຄະເນາະ, ມາກຽມແກງກັນເລີຍ. ເຮົາຈະເອົາຢານາງໄປປັ່ນ ແລ້ວກໍມາຕອງເອົານ້ຳເນາະ, ໃສ່ສີໄຄລົງໄປ, ໃສ່ເຂົ້າເບືອກັບໝາກເຜັດທີ່ເຮົາຕຳໄວ້ແລ້ວເນາະ, ໃສ່ລົງໄປໄດ້ເລີຍ. ແລ້ວກໍເອົາເຄື່ອງທຸກຢ່າງທີ່ເຮົາກຽມໄວ້ລົງໄປໄດ້ເລີຍ, ເພາະວ່າໝໍ້ເຮົາເລີ່ມຮ້ອນແລ້ວເນາະ. ໃສ່ລົງໄປແລ້ວເຮົາກໍຈະມາປຸງລົດຊາດໄດ້ເລີຍ, ໃສ່ເກືອເນາະ, ເກືອ ແລ້ວກະແປ້ງນົວເນາະ, ແປ້ງນົວຫັ້ນແມ່ນໃຜບໍ່ມັກກະບໍ່ໃສ່ກະໄດ້ ບໍ່ເປັນຫຍັງ. ແລ້ວກະປາແດກເນາະ, ໃສ່ປາແດກລົງໄປ, ເຮົາຈະບໍ່ຟ້າວໃສ່ຫຼາຍເນາະ, ເພາະເຮົາຈະຊີມ ຈະມາປຸງຕື່ມອີກ. ໃສ່ນ້ຳປາ ຖ້າໃຫ້ໝໍ້ຟົດເນາະ, ກະວ່າສຸກ ເຮົາກະໃສ່ຜັກຄະລົງໄປ ແລ້ວຄົນຊີມເບິ່ງລົດຊາດ, ຖ້າໄດ້ຕາມທີ່ຕ້ອງການກະມອດໄຟ, ກະຖືວ່າເປັນອັນເສັດຮຽບຮ້ອຍເນາະ.